ທັກທາຍສະບາຍດີຍາມເຊົ້າ ທີ່ວັດໄຕປິຍາລາມ ປາກຂະຍຸງ ບ້ານປາກຂະຍຸງ ເມືອງວຽງຄຳ ແຂວງວຽງຈັນ ຈະພາທ່ຽວເບິ່ງວັດໄຕປິຍາລາມ. ອັນນີ້ດ້ານຕາເວັນອອກ ນີ້ກໍພະໃຫຍ່ ພະສິມມາລີ ສິມມາລີ ດອກໄມ້ ປິຍາລາມ ປິຍາລາມ ໄຕປິຍາລາມ. ທາງເບື້ອງນີ້ທາງນ້ຳງື່ມ ທາງນີ້ເນາະ ທາງເຮືອນເພິ່ນກໍແມ່ນນ້ຳງື່ມເດ້. ບໍ່ກວ້າງ ແຕ່ໃຈກວ້າງ. ວັດເກົ່າແກ່ເພິ່ນວ່ານະ ວັດເກົ່າແກ່ ສ້າງຂຶ້ນໃໝ່ ເກົ່າແກ່ ວັດບ້ານປາກຂະຍຸງເກີດບໍ່ ລາມທັງສິງ ຫໍຄອງ ກຸຕິສອງຊັ້ນ ທາງເຂົ້າຫ້ອງນ້ຳ ທາງເຂົ້ານ້ອຍ ທາງປະຕູນ້ອຍ ທາງຕາເວັນອອກ ເດີນຕາເວັນອອກນີ້ປະຕູນ້ອຍ ນີ້ດ້ານຕາເວັນຕົກ ຕາເວັນຕົກ ປະຕູໂຂງໃຫຍ່ ຕິດທາງເລກ 10 ທາງເລກ 10 ຫາກຕົ້ນໄມ້ ແຕ່ກໍແມ່ນງື່ມເລີຍ ນ້ຳງື່ມ. ສິມເພິ່ນເຮັດອາລາມເລີຍ ເສົາທະລະໂຂງ ວືດໄປວືດມາ ຂາດສາຍ. ຕູທາງອອກແຕ່ກ່ອນຊິລົງງື່ມເລີຍ ນີ້ທາງລົງງື່ມເລີຍ ງື່ມເລີຍ ຕູທາງອອກ. ທ່ຽວວັດທ່ຽວວາ ທ່ຽວສາສະໜາ ວັດທ່ຽວວາ ທ່ຽວສາສະໜາ.